ວັດປ່າຄວາຍແດງ ທ້າວເວດສຸວັນ. ທາງເຂົ້າວັດມີສອງທາງເດີ. ເບິ່ງຄລິບນີ້ຈົບເຈົ້າຮູ້ທາງມາແນ່ນອນ. ຫຼາຍຄົນທີ່ມາແລ້ວເວົ້າເປັນສຽງດຽວກັນວ່າ ຮູ້ສຶກດວງດີຂຶ້ນ. ເລີ່ມແລກແມ່ນມາບູຊາຂັນນີ້ກ່ອນ. ມີຂັນນ້ອຍຂັນໃຫຍ່ເດີ. ໂຕຂ້ອຍບູຊານີ້ແມ່ນຂັນໃຫຍ່. ພາຍໃນຂັນຈະມີຕາມຄລິບນີ້ເລີຍ. ເພິ່ນຈະມີຜ້າແດງໃຫ້ເຮົາຂຽນຊື່ເຮົາໃສ່. ເຈົ້າບໍ່ຕ້ອງກຽມຫຍັງມາເລີຍ, ກຽມແຕ່ໂຕກັບເງິນ. ຄັນເຈົ້າບໍ່ຮູ້ອະທິຖານ ສາມາດອະທິຖານຕາມປ້າຍຢູ່ຟາກຂວາມືໄດ້ເລີຍ. ສັງເກດເບິ່ງຜ້າແດງວ່າມີຄົນມາຫຼາຍແຮງ. ຫຼັງຈາກຂໍພອນແລ້ວໆ ໃຫ້ເຈົ້າເອົາທຽນ ແລະ ທູບໄປປັກໃນກະຖາງ. ຕໍ່ຈາກນັ້ນແມ່ນເອົາຜ້າແດງໄປມັດ, ມັດໃສ່ໃສກະໄດ້ຕາມທີ່ເຈົ້າຕ້ອງການເລີຍ. ນີ້ແມ່ນຄັ້ງແລກທີ່ຂ້ອຍມາຄືກັນ. ໃຜເຄີຍມາແລ້ວແດ່ ຄອມເມັນບອກຄວາມຮູ້ສຶກແດ່. ໃນຂັນເພິ່ນຈະມີເປັນທຽນໂຕນີ້ມາໃຫ້ ເອົາໄວ້ຈູດເບິ່ງເລກ ດວງໃຜດີກະໄດ້ເດີ. ແຕ່ສຳລັບຂ້ອຍຜູ້ບໍ່ຮູ້ ເບິ່ງວິທີຈູດກະຜິດແລ້ວ. ວ່າຢູ່ມັນຄືບໍ່ໄໝ້ຈັກເທື່ອ. ແລະນີ້ແມ່ນກຸຕິທີ່ອາຈານເພິ່ນຢູ່ເດີ. ບັນຍາກາດດີ ອາກາດດີ ສະຫງົບດີ ແນະນຳເລີຍ. ມື້ທີ່ຂ້ອຍມາຄົນບໍ່ຫຼາຍ ເປັນວັດທີ່ຖ້າມີໂອກາດຂ້ອຍຈະກັບມາອີກ. ມາຮອດຕອນນີ້ເຈົ້າກົດໃຈແລ້ວຫວາ? ຖ້າກົດແລ້ວດຽວຂ້ອຍບອກທາງມາເດີ. ເລີ່ມຕົ້ນຈາກວົງວຽນຈີເນໂມນີ້ເລີຍ. ຂີ່ມາເລື້ອຍໆ ຈະເຈີດ່ານຂ້າມໄປໄທຢູ່ຟາກຊ້າຍມື. ໃຫ້ເຈົ້າຂີ່ຊື່ໆໄປໄກເຕີບ ແລ້ວເຈົ້າຈະເຈີກັບວັດຊຽງຂວັນ. ແວ່ຖ່າຍຮູບກ່ອນໄດ້ເດີ. ຢ່າໄປໂຟກັສຫຼາຍວ່າປາຍທາງປານໃດມັນຊິຮອດ. ໃຫ້ເຈົ້າມີຄວາມສຸກລະຫວ່າງທາງນຳເດີ ເພາະວິວຂ້າງທາງກະງາມບໍ່ຕ່າງກັນ. ຂີ່ຊື່ມາອີກ ແລ້ວຈະເຈີປ້າຍບ້ານຢູ່ທາງຂວາມື. ທາງມາງ່າຍແຮງ ມີແຕ່ຂີ່ໄປຊື່ໆຢ່າງດຽວ. ຫາກເຈົ້າເຫັນປ້າຍວັດໂຕນີ້ແລ້ວແມ່ນຍັງບໍ່ແມ່ນເດີ. ໃຫ້ເຈົ້າຂີ່ກາຍໄປອີກວັດໜຶ່ງ ແລ້ວຈະເຈີກັບປ້າຍໂຕນີ້ ປ້າຍສີເຫຼືອງຢູ່ຟາກຂວາມື ລ້ຽວເຂົ້າເລີຍ. ແລະນີ້ຄືວັດປ່າຄວາຍແດງ. ແລະພາລະກິດສຸດທ້າຍ ໄປວັດທີສາມ ທີ່ເດີນທາງດ້ວຍເຮືອ.